ນີ້ຊິກິນເຂົ້າໄດ້ໃສ? ລູກຍັງນ້ອຍ. ເພິ່ນເສຍຕັ້ງແຕ່ຄົນນ້ອຍຍັງບໍ່ໄດ້ຄອດບໍ່? ໂດຍ. ແຕ່ດີຕົນນະ. ແມ່ນ. ຄິດຮອດເພິ່ນບໍ່? ຄິດຮອດອາເລັກ. ມີ ຄັນຢາກໄຫ້ກໍໄຫ້ໂລດ. ຄິດຮອດແລ້ວ ເພິ່ນກຳລັງໄປເນາະ ເວົ້າງ່າຍເພິ່ນຕາຍເຈັບຕາຍໂຊເນາະ. ອາຍຸເພິ່ນກໍບໍ່ໄດ້ຫຼາຍບໍ່ເອີຍ? 30 ນັ້ນແຫຼະ ວ່ານັ້ນແຫຼະ. ຍັງເດັກນ້ອຍ ກໍບໍ່ໄດ້ນ້ອຍປານໃດ ພໍດີສ້າງຄອບສ້າງຄົວເນາະ. ໂດຍ. 30 ໂດຍ ໂດຍ ໂດຍ. ເຈົ້າອັນນີ້ອາຍຸເທົ່າໃດແລ້ວເຈົ້າ? ບໍ່ຈັກ. ເຈົ້າກໍຊິຢູ່ຫວ່າງ 30 ປາຍເນາະ. ແລ້ວເຈົ້າຢູ່ນຳກັນມາດົນບໍ່? ໂດຍ. ຈັກປີແລ້ວຢູ່ນຳກັນ? 10 ປີຮອດບໍ່? ໂອ້ຍ ກວ່າແລ້ວ. ໂອ້ ກວ່າ ຂອບໃຈພີ່ນ້ອງເນາະ ເສົ້າໃຈ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີ ສະຫວັດດີ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ພົບພໍ້ກັບບ່າວໂອລິກໍໄດ້ຢູ່ທີ່ພີ້ລະພີ່ນ້ອງ ໝູ່ບ້ານຊົນເຜົ່າເນາະ ແຫ່ງໜຶ່ງວ່າຊັ້ນຊະ. ເພິ່ນເປັນລາວເທິງເດີພີ່ນ້ອງທາງນີ້. ເອົາ ບາງຄຳບາງຄັ້ງບາງຄາວ ບາງຄຳເພິ່ນອາດຊິເວົ້າບໍ່ເຂົ້າໃຈແດ່ ຖ້າເວົ້າອີ່ຫຼີກໍອາດຊິບໍ່ເຂົ້າໃຈເນາະ. ແຕ່ວ່າກັບມາພົບພໍ້ກັບຄອບຄົວໜຶ່ງທີ່ວ່າເພິ່ນເປັນແມ່ໝ້າຍເນາະ ຜົວເພິ່ນກຳລັງຕາຍວ່າຊັ້ນຊະ ລ້ຽງລູກຜູ້ດຽວ ແລ້ວກໍເລີຍຊາວບ້ານເພິ່ນກໍເລີຍແນະນຳມາວ່າມາສຳພາດລອງເບິ່ງແດ່. ດ້ວຍຄວາມທຸກຍາກປາກໝອງ ກະ FC ກະຮູ້ວ່າທາງນີ້ແບບວ່າມັນເປັນຖິ່ນທີ່ແຫ້ງແລ້ງເນາະພີ່ນ້ອງເນາະ ຖິ່ນທີ່ແຫ້ງແລ້ງກວ່າທາງບ້ານເບົາຫຼີໄດ໋ເນາະ. ເຖິງຊິດຸໝັ່ນປານໃດ ກະມັນແບບວ່າສະຖານທີ່ ແລະກະຖິ່ນແຫ້ງແລ້ງ ມັນບໍ່ເອື້ອອຳນວຍ ມັນກະເຮັດໃຫ້ຄົນນະທຸກຍາກປາກໝອງວ່າຊັ້ນຊະພີ່ນ້ອງເນາະ. ຄ່ອນຂ້າງຈະລຳບາກແດ່ໜ້ອຍໜຶ່ງພີ່ນ້ອງ. ເອົາ ເພື່ອບໍ່ເປັນການເສຍເວລາ ດຽວໄປຕິດຕາມນຳກັນພີ່ນ້ອງເນາະ. ໄປພີ່ນ້ອງ ພີ່ນ້ອງເນາະ ມາກັບບ່າວນົງ. ອ້າວ ບ່າວນົງ ສະບາຍດີ. ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ. ມາພົບພໍ້ກັນ ສະບາຍດີເດີ ມາພົບພໍ້ກັນເທື່ອແລກໄດ໋ ຂ້ອຍກັບເຈົ້າເນາະ ຄັ້ງແລກ. ໂດຍ ບ່າວນົງເຄີຍເຫັນແຕ່ໃນ ໃນຢູທູບບໍ? ແມ່ນ ໃນເຟສບຸກເນາະ ໃນຢູທູບ ຕິດຕາມອ້າຍຢູ່. ໂດຍ ໂດຍ ໂດຍ. ບໍ່ໄດ້ເຫັນໜ້າຕົວຈິງ ເປັນຄັ້ງແລກທີ່ເຫັນພໍ່ເພິ່ນ. ເອົ້າ ມື້ນີ້ກໍເພິ່ງພາເຈົ້າໃຫ້ ພາມາມື້ນີ້ເນາະ ໝູ່ບ້ານທີ່ວ່າເຮົາ ບາງຄຳເຮົາອາດຊິບໍ່ເຂົ້າໃຈເດ້ ເພິ່ນເວົ້າພາສາ ໂດຍ ແມ່ນ ຊົນເຜົ່າເພິ່ນເນາະ ບາງເທື່ອເພິ່ນກະບໍ່ເຂົ້າໃຈ ບາງຄຳກໍຊິອະທິບາຍຕື່ມເນາະ. ໂດຍ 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 ໂດຍ. ຄືວ່າໄດ້ຍິນວ່າຄອບຄົວນີ້ນະ ເພິ່ນນະ ຜົວກຳລັງຕາຍຫັ້ນນະ. ແມ່ນ. ແລ້ວກະເປັນແມ່ລ້ຽງດ່ຽວເນາະ ລູກຫ້າຄົນ. ໂດຍ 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 ໂດຍ. ຂ້ອຍເບິ່ງ ເບິ່ງໜ້າເບິ່ງຕາຄົນກໍບໍ່ທັນໄດ້ເຖົ້າໄດ້ແກ່ໃດ ເນາະ ແຕ່ວ່າລູກເພິ່ນນະຄ່ອນຂ້າງຈະຫຼາຍ. ແມ່ນ. ເພາະວ່າຊົນເຜົ່າທາງນີ້ເພິ່ນຊິມັກກັນແຕ່ນ້ອຍ ແມ່ນ ວ່າຊັ້ນຊະ. ໂດຍ ໂດຍ ເນາະ. ໄປ ບ່າວນົງ ດຽວຂຶ້ນໄປທາງເທິງກັນເລີຍເນາະ. ໂດຍ ໂດຍ. ເບິ່ງນະພີ່ນ້ອງເນາະ ເຮືອນຊານລານແປ້ນເພິ່ນກໍຄ່ອນຂ້າງຈະຍັງສົມບູນຢູ່ວ່າຊັ້ນຊະເນາະພີ່ນ້ອງ. ຫັ້ນນະ ແຕ່ວ່າແຖວນີ້ແຫຼະ ໂອ້ ໂອ້ ບັນໄດນີ້ກຳລັງເຮັດໄດ໋ນີ້ເນາະ ຕ້ອງໄດ້ເອົາໄມ້ອັນນີ້. ຂໍອະນຸຍາດເດີ ຂໍອະນຸຍາດຂຶ້ນເຮືອນຂຶ້ນຊານ. ເອົ້າ ລູກບໍ່ນີ້? ໂດຍ. ລູກນ້ອຍວ່ານະ. ໂອ້ ສະບາຍດີເດີ ສະບາຍດີ ສະບາຍດີ. ສະບາຍດີ. ເອົາໄວ້ປັນກັນກິນເດີອີ່ຫຼ້ານ້ອຍ. ສະບາຍດີດູ. ສະບາຍດີນະ. ສະບາຍດີ. ໂດຍ ສະບາຍດີນົບເດີ. ນົບເດີ. ມີແຕ່ລູກສາວຊ້ຳ. ບໍ່ ໃນລູກ ຫຼານບໍ່? ຫຼານ. ອັນນີ້ກໍລູກນ້ອງ. ໃຊ້ລູກເຈົ້ານີ້? ລູກຂ້ອຍຫັ້ນສອງຄົນຫັ້ນໄປດຳນາຮັບຈ້າງ. ໂອ້ ດຳນາແຊງບໍ່? ໂດຍ ລູກຜູ້ຊາຍ. ສະແດງວ່າອັນນີ້ບໍ່ແມ່ນລູກເພິ່ນນະ. ໂດຍ. ຊິໄດ້ລູກ ນີ້ລູກ ຄົນນີ້ ຜູ້ນອນຫັ້ນ. ສອງຄົນຫັ້ນໄປ ຄົນໜຶ່ງ. ໂດຍ. ອີກສອງຄົນໄປຮັບຈ້າງ. ໂອ້ ໄກບໍ່? ຢູ່ໃສຮັບຈ້າງ? ບ້ານກອງຫຍ້າ. ໂອ້ ໄກເຕີບເດີ. ມາ ມາ ຫຍັບມາທາງນີ້ ຫຍັບມາທາງນີ້ເຈົ້າ. ມາໂລດ ມາໂລດ. ຕິ ນອນເອົາຕິ ຫຍັບໄປ. ໂອ້ ລູກຄົນສຸດທ້ອງບໍ່ນີ້? ໂດຍ. ກໍຄືຂ້ອຍກໍໄດ້ຍິນຂ່າວໆເນາະວ່າຜົວເຈົ້າເພິ່ນເສຍບໍ່? ໂດຍ. ເພິ່ນເປັນຫຍັງເອື້ອຍ? ເຈັບທ້ອງ ກະເພາະ ລຳໄສ້. ໂອ້ ມະເຮັງ. ມະເຮັງກະເພາະ ລຳໄສ້. ໂອ້ ມະເຮັງ. ຈັກວ່າເປັນມາດົນແລ້ວ ຄັນເປັນແບບນີ້ເນາະ. ໂດຍ ເພິ່ນເປັນດົນບໍ່? ເອີ ລາວເປັນແຕ່ເດືອນ 3 ເສຍເດືອນ 8 ນີ້ ຈົນບໍ່ໄດ້ເຮັດອັນນາ. ອໍ ເພິ່ນ ເອົາ ຂໍໂທດຫຼາຍໆ ເພິ່ນເສຍແຕ່ດົນແລ້ວບໍ່ເອື້ອຍ? ເສຍເດືອນ 8 ຊ່ວງດຳນາ. ອໍ ຈົນບໍ່ໄດ້ເຮັດອັນນາ. ບໍ່ໄດ້ເຮັດນາ ໜ້າເສົ້າໃຈເນາະ ເພິ່ນກຳລັງເສຍ. ໂດຍ ຈົນບໍ່ມີຮອດຜູ້ເຮັດນາໃຫ້ກິນວ່າຊັ້ນເຖາະ. ບໍ່ມີຜູ້ເຮັດນາ ບາດນີ້ຊິກິນເຂົ້າໄດ້ໃສ? ລູກກໍຍັງນ້ອຍ. ເພິ່ນເສຍຕັ້ງແຕ່ຄົນນ້ອຍຍັງບໍ່ໄດ້ຄອດບໍ່? ໂດຍ. ກໍດີຕົນເນາະ. ແມ່ນ ຄິດຮອດເພິ່ນບໍ່? ຄິດຮອດອາເລັກ. ເອີ ມີ ຄັນຢາກໄຫ້ກໍໄຫ້ໂລດ. ຄິດຮອດແລ້ວ ເພິ່ນກຳລັງໄປເນາະ ເວົ້າງ່າຍເພິ່ນຕາຍເຈັບຕາຍໂຊເນາະ. ອາຍຸເພິ່ນກໍບໍ່ໄດ້ຫຼາຍບໍ່ເອື້ອຍ? 30 40 ນັ້ນແຫຼະ ປະມານນັ້ນແຫຼະ. ຍັງເດັກນ້ອຍ ກໍບໍ່ໄດ້ນ້ອຍປານໃດ ພໍດີສ້າງຄອບສ້າງຄົວເນາະ. ໂດຍ. 30 ໂດຍໆ. ເຈົ້າອັນນີ້ອາຍຸເທົ່າໃດແລ້ວເຈົ້າ? ບໍ່ຈັກ. ເຈົ້າກໍຊິຢູ່ຫວ່າງ 30 ປາຍເນາະ. ແລ້ວເຈົ້າຢູ່ນຳກັນມາດົນບໍ່? ໂດຍ. ຈັກປີແລ້ວຢູ່ນຳກັນ? 10 ປີຮອດບໍ່? ໂອ້ຍ ກວ່າແລ້ວ. ໂອ້ ກວ່າ ໃຈພີ່ນ້ອງເນາະ ເສົ້າໃຈ. ລະປັດຈຸບັນນີ້ກໍຄືເຈົ້າຕ້ອງຈຳເປັນຕ້ອງລ້ຽງລູກຄົນດຽວແມ່ນບໍ່? ໂດຍ. ເປັນແມ່ໝ້າຍລ້ຽງລູກດຽວເລີຍ. ໃຜຈະເປັນຜູ້ຫາເງິນຊື້ເຂົ້າຊື້ນ້ຳໃນເມື່ອບໍ່ມີຜູ້ເຮັດນາ? ລູກໄປຫາຮັບຈ້າງກ່ຽວເຂົ້າຫັ້ນແຫຼະ ນີ້ກໍຫາກະມາ. ຜູ້ນີ້ແຫຼະ. ດຳນາ. ປົກກະຕິເພິ່ນກໍໄປດຳນານາແຊງແມ່ນບໍ່? ດຳນາແຊງ ດຳນາປີກໍດຳຊ່ອຍເອື້ອຍນ້ອງຫັ້ນແຫຼະ ແລ້ວເຂົາໃຫ້. ເພິ່ນກໍແບ່ງໃຫ້ກິນ. ໂດຍ. ໂອ້ ໂດຍໆ. ຄັນຜູ້ອື່ນຫັ້ນເຂົາບໍ່ໄດ້ເອົາແຫຼະ ເດັກນ້ອຍຊ່ຳນີ້. ເອີ ພໍດີວ່າເອົາຫຼານນ້ອຍໄປໃຫ້ເອື້ອຍລາວໄວ້ພີ່ນ້ອງເນາະ ລາວຂີ້ດື້. ເພິ່ນເສຍຕອນທ້ອງເລີຍເນາະ. ໂດຍ. ລາວເສຍເດືອນ 8 ຈັກໝົດແລ້ວ ພໍດີເດືອນ 9 ຫັ້ນພໍດີຄອດ ໄດ້ຫ້າຫົກມື້ ວິດບຸນວິດສິນ ແລ້ວຮອດຫ້າຫົກມື້ແລ້ວພໍດີຄອດ. ເວົ້າງ່າຍໆ ເພິ່ນເສຍ ເດືອນ 8 ຈັກໝົດແລ້ວ ບໍ່ເຖິງອາທິດເນາະ ແລ້ວກໍຄອດຜູ້ນີ້ບໍ່? ໂດຍ. ຊ່ວງນັ້ນກໍແບບ ໂດຍ ຊ່ວງອ້າຍເພິ່ນໂຊກໍທ້ອງໃຫຍ່ເນາະ. ໂດຍ. ໂອ້ຍ ໄປໃສກໍລຳບາກແລ້ວຕອນນັ້ນ. ໃຜຈະເປັນຜູ້ເບິ່ງແບບວ່າເໝາະກຳເໝາະຄຳເຈົ້າ? ເອື້ອຍນ້ອງແຖວບ້ານນີ້ແຫຼະ ໄປຜູກແຂນເຂົາ. ໂອ້. ເຮືອນຫຼັງນັ້ນກໍລາວມາເບິ່ງ ເຮືອນຫຼັງນີ້ລາວກໍມາເບິ່ງ ເອື້ອຍນ້ອງທາງຜົວຫັ້ນແຫຼະ ເບິ່ງຊ່ອຍກັນ. ໂດຍ. ເພິ່ນກໍບໍ່ປະບໍ່ຖິ້ມເນາະ ໃຄແນ່. ສະແດງວ່າຖ້າເຈົ້ານີ້ແບບວ່າເຂົ້ານ້ຳຊຳປານີ້ກໍຄືໄປຫາຮັບຈ້າງມາກິນແມ່ນບໍ່? ໂດຍ. ໃນເມື່ອບໍ່ມີຜູ້ເຮັດໄຮ່ເຮັດນາເນາະ. ຄັນບໍ່ມີລູກໃຫຍ່ຊ່ຳນີ້ນະ ຄືຊິລຳບາກກວ່ານີ້ເນາະ. ໂດຍ. ແຕ່ບອກແມ່ເພິ່ນນີ້ກໍຄ້າຍໆວ່າຕ້ອງໄດ້ເບິ່ງລູກຜູ້ນ້ອຍຕະຫຼອດວ່າຊັ້ນ. ໃຄແຕ່ລອຍເພິ່ນໃຫຍ່ ແຕ່ໃຄແນ່. ຜູ້ໄປຮັບຈ້າງກໍລູກໃຫຍ່ກວ່ານີ້ບໍ່? ຜູ້ຊາຍຫັ້ນໃຫຍ່ກວ່ານີ້. ເອີ ຫັ້ນຊ່ຳຜູ້ຍິງຫັ້ນແຫຼະ ຜູ້ຊາຍ. ເປັນລູກກົກເນາະ. ໂດຍ. ໂດຍ. ຜູ້ໜຶ່ງຫັ້ນກໍນ້ອຍ. ພາກັນຫາກິນຫຍັງແຕ່ລະມື້? ຫາກົບຫາຂຽດຫັ້ນແຫຼະກິນ. ກັບລູກກັບເຕົ້ານີ້ແຫຼະໄປຫາເນາະ. ໂດຍ. ເພາະວ່າເຈົ້າຄາລູກນ້ອຍ ຄາລູກນ້ອຍ ລູກຫັ້ນແຫຼະໄປຫາ. ກໍຄືແບບນີ້ແຫຼະ ເບິ່ງສະພາບເນາະ. ເວົ້າງ່າຍໆ ເຮືອນຊານລານແປ້ນ ໃຜກະເຮືອນນ້ອງສາວລູກປ້ານັ້ນ ເອົາຜົວເຮືອນລາວຫັ້ນເດ້ ລາວຕໍ່ໃຫ້ຕອນຜົວຂ້ອຍໂຊຫັ້ນ. ແຕ່ກ່ອນນະບໍ່ມີບໍ່? ບໍ່ ແລ້ວລາວຕໍ່ໃຫ້ ລາວວ່າຄົນມາເບິ່ງຫັ້ນຕໍ່ໄຟ ລາວວ່າຈັ່ງເຫັນຮຸ່ງ ມັນມືດ ແລ້ວເຂົາບໍ່ໄດ້ໄປເບິ່ງຫັ້ນເດ້ ເຂົາບໍ່ໄດ້ໄປນອນຫັ້ນ ເຂົາວ່າຢ້ານເຂົາຢ້ານ. ລາວໂຊຈົນຈ່ອຍ ຈົນລາວເສຍ. ໂດຍໆໆ. ຖືວ່າລາວຊູກະດົນເຕີບເດ້ເນາະ ຈາກເດືອນ 3 ຈົນຮອດເດືອນ 8 ລາວວ່າຕຳອິດຫັ້ນໄປກວດຫັ້ນ ເຂົາວ່າມີຂຸ້ນ ເຂົາວ່າໝາກຄະລັງ. ໂອ້ ແລ້ວໄປເອໂກຢູ່ບ້ານກິງກອກ ມະເຮັງເຂົ້າລຳໄສ້ຫັ້ນເດ້. ໂດຍ ໂດຍ. ມະເຮັງກະເພາະລຳໄສ້ ເພິ່ນເສຍນະ ອັນ ຖ້າເຈົ້າເຮັດໄດ້ຈັ່ງມີເງິນແບບວ່າຈັດງານຈັດຫຍັງໃຫ້ເພິ່ນ. ເອົາ ເງິນເຂົາປະກັນໄພຫັ້ນເດ້. ໂອ້ ເຂົາສະມາຄົມນຳເຂົາ ລູກຫານແຫຼະ ເຂົາສະມາຄົມນຳເຂົາ. ໂດຍ. ແລ້ວເງິນພໍໄດ້ຄ່າສົບ ຄ່າຮີບເນາະ. ຄ່າຮີບ. ອາໄສຊາວບ້ານຫັ້ນແຫຼະມາຊ່ອຍເນາະ. ໂດຍ. ທາງນີ້ນີ້ເພິ່ນເສຍບໍ່ດົນກໍເຮັດບຸນເລີຍບໍ່? ເຮັດບຸນຫາກບໍ່ໄດ້ເຂົ້າທາດ ເຮັດຊື່. ເຮັດແຈກຊື່. ເຮັດແຈກຊື່. ເຮັດແຈກ. ຖືວ່າແລ້ວແລ້ວກັນໃນອັນງານໂຕບຸນເນາະພີ່ນ້ອງ. ເອົາ ຂໍຖາມພໍ່ແມ່ເຈົ້າເດ້. ພໍ່ແມ່ຂ້ອຍພຸ້ນ ຢູ່ຈັດສັນພຸ້ນ. ຢູ່ບ້ານອື່ນ? ໂດຍ. ເຈົ້າມາຢູ່ນຳຜົວບໍ່? ເອີ ມາເອົາຜົວຢູ່ບ້ານທົ່ງກວ້າງ. ເຈົ້ານະມາຢູ່ນຳຜົວ? ໂດຍ. ຜົວຄົນບ້ານນີ້? ເອີ ຜົວຫັ້ນຄົນບ້ານນີ້. ເຮືອນຫຼັງນີ້ເປັນເຮືອນເຈົ້າເຮັດກັບຜົວບໍ່? ໂດຍ. ຖືວ່າລາວກໍເປັນຄົນເກັ່ງພໍແລ້ວໄດ໋ເນາະ ຜູ້ຜົວລາວຫັ້ນນະ. ໂດຍ ແມ່ນ ໄດ້ເຮັດເຮືອນຫຼັງໃຫຍ່ປານນີ້. ແມ່ນໆ. ລາວເຄີຍຫັນໄຟຫັ້ນ ເຂົາວ່າໃຫ້ເຂົາຖອດ ລາວເຂົາວ່າໃສ່ ໃຫ້ໃສ່ກ່ອນ. ແຕ່ກ່ອນນະເຂົາຢາກໃຫ້ຖອດ. ເອີ ຕະບິດຫັ້ນ ບໍ່ຄ່ອຍຂໍໃສ່ນຳເຂົາ. ຂໍໃສ່ນຳເພິ່ນ. ໂອ້ ວ່າໃຫ້ເຂົາຕໍ່ມາໃຫ້. ໂດຍໆ ແລ້ວບັດນີ້ຍາມນັ້ນກໍເສຍຊ່ອຍເພິ່ນ. ໂດຍ. ໂອ້ ໂດຍໆໆ. ຊີວິດລັນທົດເນາະ ຄ້ອຍແລ້ວເນາະ ເຈົ້າເນາະ ຄ້ອຍໃຫ້ແບບນອນໄຫ້ເລີຍ. ຄິດຮອດຜົວ. ຄິດຮອດ ແລ້ວເຮັດບຸນວານຊືນນີ້ກໍໄປລົງຕັກບາດເອີ້ນກໍນ້ຳຕາໄຫຼ. ໄຫ້ບໍ່? ໂດຍ. ເຮັດບຸນຢາດນ້ຳຫາເພິ່ນກໍຄິດຮອດເພິ່ນ ນ້ຳຕາຈົນໄຫຼວ່າຊັ້ນເຖາະເນາະ. ຄົນເຄີຍຢູ່ນຳກັນເນາະ. ເປັນຈັ່ງໃດກໍເຄີຍຢູ່ນຳກັນ ນ້ຳຕາໄຫຼແລ້ວ. ລອຍກໍຄືຊິຄິດຮອດພໍ່ຄືກັນນີ້. ໂດຍ ໂດຍ ໂອ້ ເພິ່ນກຳລັງເສຍໝາດໆເດ້ ເວົ້ານ້ອງເນາະ. ໂດຍ ບໍ່ໄດ້ດົນ. ໜ້າເສົ້າໃຈໄດ໋ພີ່ນ້ອງ ເກີດແກ່ເຈັບຕາຍນີ້ນະ ມັນຫ້າມກັນບໍ່ໄດ້ໂຕນີ້ຮະ. ເປັນເລື່ອງທີ່ແນ່ນອນ. ແມ່ນ. ຜູ້ໃຫຍ່ຜູ້ນ້ອຍກໍໄປເບິດ. ໄປເບິດ. ໂດຍ ບໍ່ກ່ຽວຫົວດອນຫົວດຳ. ບໍ່ເຫຼືອຜູ້ໃດກໍໄດ້. ໂດຍ. ຜູ້ນັ່ງເວົ້າແວບໆຊຸມື້ນີ້ກໍ ສຸດທ້າຍກໍໄປນຳກັນ. ມັນເປັນສິ່ງທີ່ແນ່ນອນທີ່ສຸດແລ້ວ ມີແຕ່ວ່າທຳໃຈແລ້ວກໍເດີນໜ້າຕໍ່ໄປບັດນີ້ເນາະ. ໂດຍ. ຄ່ອນຂ້າງຈະລຳບາກຢູ່ ເພາະວ່າລາວກໍເປັນຜູ້ຍິງຜູ້ດຽວລ້ຽງລູກເນາະ. ໂດຍ. ແຕ່ວ່າກໍດີໃຈທີ່ນ້ອງນຸ່ງເພິ່ນເລີ່ມໃຫຍ່ ໃຫຍ່ສູງແລ້ວ. ໃຫ້ແຕ່ວ່າລູກເພິ່ນໃຫຍ່ຫັ້ນແຫຼະ ເພິ່ນກະຄືຊິລູກເພິ່ນບອກງ່າຍໃສ່ຟັງ ຈົນໄດ້ໄປຫາເຮັດວຽກຫາງານ. ຍັງບໍ່ທັນໃຫຍ່ ບໍ່ຈັກໃຫຍ່ຈັກໜ້ອຍກໍບໍ່ຈັກແລ້ວ ຢ້ານແມ່ນີ້ໄຫ້ເລີຍ. ເອີ. ອັນນີ້ຍັງນ້ອຍຄືວ່າຫັ້ນແຫຼະ. ໂດຍ ແລ້ວອັນນ້ຳໃນເດ້ ຈະໃສ່ຢູ່ໃສລະ? ໃສ່ນ້ຳສ້າງ. ໂອ້. ນ້ຳສ້າງມັນວິດເຮືອນຫຼັງນີ້. ນ້ຳສ້າງໄປໃດ? ນ້ຳສ້າງຂຸດ. ນ້ຳສ້າງຂຸດບໍ່? ໂດຍ. ໂອ້ ຄືລູກນີ້ໄປຕັກເອົາແມ່ນບໍ່? ໄປຕັກ. ບໍ່ລະ ເຈົ້າບໍ່ໄປຕັກ ເອົາ? ນ້ຳກິນກໍໃນຫັ້ນບໍ່? ນ້ຳກິນ ເອີ ຕໍ່ໄປອີກ. ໂອ້ ກໍເປັນນ້ຳສ້າງຄືກັນ. ນ້ຳສ້າງຄືກັນ. ໂດຍໆ. ກິນນ້ຳສ້າງ ໃຊ້ນ້ຳສ້າງນະເນາະ. ໂດຍ. ຕ້ອງບອກໄວ້ກ່ອນ ແຕ່ກ່ອນນີ້ລາວບໍ່ໄດ້ມີໄຟໃຕ້ໃດພີ່ນ້ອງເອີຍເນາະ ມີແຕ່ວ່າຢູ່ແບບໃຕ້ຕະກຽງນີ້ບໍ່? ໂດຍ ໂຊລາເຊວຫັ້ນແຫຼະ ຊື່ໂຊລາເຊວ. ໂຊລາເຊວ. ຢູ່ໄປຊັ້ນແຫຼະເນາະ. ໂດຍ. ຫາຮັບຈ້າງກັບລູກໄປຫາຮັບຈ້າງກໍພໍໄດ້ຊື້ໝາກພິກແປ້ງນົວ. ເອີ ພໍໄດ້ຊື້ໝາກພິກແປ້ງນົວ ວຽກງານຫັ້ນແຫຼະ ນຳບ້ານນຳເມືອງ ລູກຫັ້ນແຫຼະຫາ. ຫັນໃຈໃສ່ລູກເນາະ. ໂດຍ. ລູກກໍຫຼາຍຄົນ ແຕ່ເກົ່າກໍຕອນຜົວຢູ່ກໍເຮັດໄຮ່ເຮັດນາບໍ່? ໂດຍ ເຮັດ ໃສ່ລົດ ໃສ່ນ້ຳມັນນຳລົດນຳເອື້ອຍນຳພີ່ນຳນ້ອງຫັ້ນແຫຼະ. ໃຫ້ເພິ່ນ ຕົວເອງຫັ້ນບໍ່ມີ ໃຫ້ເພິ່ນໄຖໃຫ້. ໂດຍ ໃສ່ນ້ຳມັນໃຫ້ເຂົາ ແລ້ວກໍເພິ່ນໄຖແລ້ວກໍດຳ. ໂດຍ. ໄດ້ຫຼາຍບໍ່ແຕ່ລະປີ? ເທື່ອໄດ້ສອບນີ້ແຫຼະ. ໂອ້ ປີອຶດ ປີບໍ່ອຶດແດ່. ຍາມເຂົ້າບໍ່ງາມໃສ່ ບໍ່ໄດ້ໃສ່ປຸຍ. ດຳທຳມະຊາດ. ບໍ່ໄດ້ໃສ່ປຸຍ ດຳຕາມທຳມະຊາດ. ຢາກຊື້ກິນເຂົ້າແດ່ ຍາມດຳນາເຂົ້າອຶດ. ເທື່ອລູກກໍໄປຫາດຳຮັບຈ້າງນຳເອື້ອຍນຳນ້ອງ ເຂົາກໍເອົາໃຫ້ສາມມື້ຕໍ່ສອບ. ເຂົາໃຫ້ ພໍໄດ້ແກ້ໄປຊັ້ນເນາະ. ໂດຍ. ໂອ້ ສາມມື້ຕໍ່ສອບ. ໂຕ ສາມມື້ຕໍ່ສອບເຂົ້າເປືອກຫັ້ນນະ. ເອີ ເຂົ້າເປືອກ. ບັດນີ້ເດ້ ຊິໄດ້ເຮັດຢູ່ບໍ່ນາຕໍ່ໄປ? ຄິດວ່າຊິໃຫ້ລູກບໍ່ໄຖ? ຈັກແລ້ວ ລູກກໍຍັງບໍ່ໄດ້ໄປໄຖນາ. ພີ່ນ້ອງນີ້ ພີ່ນ້ອງທາງຜົວບໍ່ ອັນທີ່ວ່າຢືມລົດໄຖ? ເອີ ພີ່ນ້ອງທາງຜົວ. ຖືວ່າດີເນາະ ພີ່ນ້ອງທາງຜົວຊ່ອຍເອື້ອຍເພິ່ນທຸກ ແບບວ່າທຸກດ້ານເນາະ. ໂດຍ. ໂອ້ ຖືວ່າມາເພິ່ງມາອີງທາງນີ້ວ່າຊັ້ນຊະ. ທາງພໍ່ທາງແມ່ທາງນັ້ນ ພີ່ນ້ອງທາງນັ້ນກໍມາຢູ່ດອກເນາະ ມື້ເພິ່ນນັ້ນເນາະ. ເຂົາມາ ມື້ເຂົາມາ. ເຂົາຢູ່ໄກ. ເຂົາມາເບິ່ງມາແຍງນຳຢູ່ເນາະ. ໂດຍ. ໂດຍ ເຂົາແລ້ວກ່ອນ ເຂົາກໍມາຊ່ອຍ. ບັດນີ້ແຫຼະເຖິງຄວາມລຳບາກ ມີແຕ່ເດີນຕໍ່ໄປຫັ້ນແຫຼະ ລ້ຽງລູກຜູ້ດຽວຊ້ຳ. ໂດຍ. ອາຍຸຍັງບໍ່ຈື່ເນາະ ອາຍຸກໍໄດ້. ໂດຍ. ເອົ້າ ແລ້ວຖາມແບບລູກເຈົ້ານີ້ເຂົາຮຽນຢູ່ບໍ່? ເອີ ຮຽນ. ໂອ້ ນ້ອງລອຍນີ້ ປໍໃດແລ້ວ? ປໍ 1 ປໍ 1. ອາຈານກໍຂັດເຂີນໆ ມື້ສອນ ມື້ບໍ່ໄດ້ສອນ. ເອີ ດີແລ້ວ ປໍ 1 ກໍຮຽນໄວ້ ດີກວ່າບໍ່ໄດ້ຮຽນ. ຂຽນ ກ ໄກ່ ເປັນແລ້ວບໍ່ລະ? ເປັນແລ້ວບໍ່? ຍັງ ຄືວ່າ ໂອ້ຍ ເຂດຊົນນະບົດ ມັນອັນນີ້ແດ່. ໄປຮຽນຢູ່ໃສຢູ່ນີ້? ໃນບ້ານນີ້ເດ້ ໂຮງຮຽນພຸ້ນ ຢູ່ພຸ້ນ ທາງວັດນະ. ອັດຄືວ່າຫັ້ນແຫຼະ ອາຈານກໍມື້ສອນ ມື້ບໍ່ໄດ້ສອນ. ດີແລ້ວບອກອາຈານເນາະ. ອາຈານນະ ອາຈານນະເພິ່ນຈັກຄົນລະ? ມີຈັກຄົນອາຈານ? ອາຈານສອງຜົວເມຍ ບ້ານດອນສາດຫັ້ນເດ້ ອາຈານບ້ານດອນສາດຫັ້ນເດ້ມາສອນ. ເອີ ເວົ້າງ່າຍໆ ເພິ່ນບາງເທື່ອເພິ່ນຄາວຽກ ເພິ່ນກໍບໍ່ໄດ້ມາແມ່ນບໍ່? ໂດຍ. ຊິວ່າເພິ່ນມື້ຢາກສອນກໍບໍ່ສອນ ແມ່ນໄດ໋ເນາະ. ເພິ່ນຮ້າຍຫົວ ຄືຊ່ວງນີ້ງານກໍຫຼາຍ ງານດອງງານແຕ່ງ ອາຈານຜູ້ດຽວກໍແລ່ນໜ້າແລ່ນຫຼັງ ບາງເທື່ອຄົນບໍ່ມີໃນເຮືອນ ເຂົ້າໃຈຢູ່. ຮຽນຜູ້ດຽວນີ້ບໍ່? ເອີ ຜູ້ອ້າຍຫັ້ນເຂົາບໍ່ໄດ້ຮຽນ. ອອກແລ້ວບໍ່? ອອກແລ້ວ. ເພິ່ນເຂົ້າຮອດ ປໍ ໃດນະ? ຜູ້ອ້າຍຫະ ປໍ 2 ກໍອອກ. ເອີ ຄືວ່າແຫຼະ ທາງນີ້ກໍຄືເພິ່ນແບບວ່າບໍ່ຄ່ອຍໄດ້ເຂົ້າໂຮງຮຽນໃດ ບາງຄົນກໍບໍ່ໄດ້ເຂົ້າເລີຍກໍມີ. ໂດຍ ເນາະ ມີ ມີ. ເອີ ຄືຂ້ອຍກໍບໍ່ໄດ້ເຂົ້າເລີຍ ເຂດຊົນນະບົດ ບໍ່ຈັກຫາຕົວ ກ ຕົວ ກ ຕຳຕາຍ. ຄືແບບບາງເທື່ອມັນຂຶ້ນກັບຖານະແດ່ນະ ບາງເທື່ອມັນກໍເບິ່ງຄວາມຈຳເປັນ ຄວາມຈຳເປັນທາງຄອບຄົວ ບາງຄົນກໍເລີຍ ໂອ້ ຈັກຊິເຂົ້າໄປເຮັດຫຍັງ ຄວາມຄິດຫັ້ນນະ. ກໍເລີຍຈັ່ງຊີ້ ພໍໄດ້ ບາງຄົນກໍ ເອົ້າ ພໍໄດ້ອ່ານອອກຂຽນໄດ້ ພໍໄດ້ເຂົ້າໃນເມືອງກໍພໍ ບາງຄົນກໍຄິດຈັ່ງຊີ້. ແຕ່ນີ້ຊື່ຫຍັງນີ້ ລູກສາວ? ອີໄຂ່. ເອີ ນ້ອງໄຂ່ ໄຂ່ ນ້ອງໄຂ່ໄກ່ນີ້ບໍ່? ໂດຍ ຊື່ອ້າຍກໍຊື່ບັກໄຜ່. ອໍ ໄອ້ໄຜ່. ລູກເຈົ້າຜູ້ຊາຍບໍ່ສອງຄົນ? ເອີ ບັກໄຜ່ ບັກໄທ ແລະອີໄຂ່. ເອີ ບັກໄອ້ຕົວນະ ໂຕນ້ອຍກໍ ໂຕນ້ອຍກໍອີໄກ່. ໂອ້ ສະຫຼະໄອ. ດີ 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 ໃຫ້ຈື່ງ່າຍແບບນີ້ເນາະ. ໂດຍ. ເອີ ຈື່ແລ້ວນີ້ ບ່າວນ້ອງຈື່ແລ້ວ ຫາຍາກແລ້ວ ຜູ້ຕັ້ງຊື່ລູກລຽງກັນເລີຍນີ້. ຖືວ່າອັນຄອບຄົວນີ້ແຕ່ກ່ອນນີ້ຊິສົມບູນຢູ່ ຂ້ອຍເບິ່ງນີ້ເນາະ. ໂດຍ. ຖືວ່າເຕີບໜຶ່ງແຫຼະເລື່ອງສົມບູນ ແຕ່ວ່າ ໂດຍ ທາງຜູ້ເປັນພໍ່ໄດ້ລົ້ມຫາຍຕາຍຈາກໄປແລ້ວ ກໍຖືວ່າຂາດເສົາຫຼັກຂອງຄອບຄົວ ແລ້ວກໍ ໂດຍ. ບັນຫາຊີວິດກໍຕາມມາບັດນີ້. ໂດຍ. ຄົບສູດເລີຍເນາະ ເລື່ອງຮຽນໜັງສືກໍຊິຍາກຢູ່. ແຕ່ກ່ອນນະ ຕອນເພິ່ນຢູ່ນະ ເພິ່ນເຮັດວຽກອີ່ຫຍັງ? ລາວໄປເຮັດຖ່ານຫັ້ນແຫຼະ ຊື້ເຂົ້າ. ເອີ ຈຸດຖ່ານ. ໂດຍ. ຈຸດຖ່ານຊື້ເຂົ້າກິນ. ໂດຍ. ລູກຍັງຄາທ້ອງ ຄືກະຈາກໄປແລ້ວ ຟ້າວໄປກະດໍ້ເນາະ ເພິ່ນກະເນາະ. ເອົາ ມີແຕ່ວ່າເບິ່ງແຍງກັນໄປ ລູກກະໄດ້ແລ້ວ ລູກເຈົ້າຊິເບິ່ງແຍງເຈົ້າເອງບັດນີ້. ໃຜແດ່ ແຕ່ລູກເຕົ້າກະໃຫຍ່ເບິດແລ້ວ. ເຂົາຕິໄປຕັກນ້ຳມາສູ່ກິນແຕ່ລະມື້? ໂດຍ. ລູກຊາຍຫັ້ນເຂົາບໍ່ໄດ້ຕັກ ຜູ້ນີ້ແຫຼະຕັກ. ມີແຕ່ ອີນ້ອຍແຫຼະ ເອົາພື້ນເນາະ ເອົາພື້ນຕັກນ້ຳ. ເອົານ້ອງ ລາງເທື່ອຫັ້ນແມ່ລົງມີບຸນມີສິນ ລະມີແຕ່ມານັ້ນແຫຼະເອົານ້ອງ. ພວກຜູ້ຊາຍ ຄືຜູ້ຊາຍຫັ້ນແຫຼະ ເຂົາເອົານ້ອງໄປກຸ້ມ. ໂດຍ ເຂົ້າໃຈຢູ່. ແມ່ນໆ. ເອົາ ບັດນີ້ເນາະ ບ່າວນົງເນາະ ຖືວ່າກະສົມຄວນ. ໂດຍ ສົມຄວນແກ່ເວລາ. ຖືວ່າບໍ່ໄດ້ອັນນັ້ນວ່າຊັ້ນຊະ ພີ່ນ້ອງເອີຍ ລຸ້ນບໍ່ມີເຂົ້າກິນພຸ້ນລະ ຂາດເສົາຫຼັກຂອງຄອບຄົວ. ຊື່ຈັ່ງໃດນະເອື້ອຍເພິ່ນນີ້ນະ? ຊື່ຫຍັງເກາະ? ຊື່ທອງໄມ. ທອງໄມ. ທອງໄມ. ໂດຍ. ທອງໄມ. ລູກລະຊື່ໄຜ່ ຊື່ໄກ່. ໂດຍ ຊື່ໄຜ່ລະຊື່ໄທ ຊື່ໄທລະຊື່ໄຂ່ ໄຂ່ ໄຂ່ລະບັກໄອ ໄອລະກະໄກ່ ໄກ່. ຜູ້ສຸດທ້ອງນະໄກ່. ໂດຍ. ສະແດງວ່າອັນນີ້ໄຂ່ ລູກຂອງໄກ່. ເຖົ້າໄອນະ. ເບາະແລ້ວບັດນີ້ເນາະ ຜູ້ນີ້ນະ ເບາະແລ້ວ ເບາະແລ້ວ ກໍເລີຍກາຍເປັນໄກ່. ໝູເຈົ້າບໍ່ນີ້? ບໍ່ ໝູເຮືອນຫຼັງນ້ອຍຫັ້ນແຫຼະ. ເອົາ ຖືວ່າໂອເຄບັດນີ້ເນາະ ບ່າວອານົງເຮົາເນາະ. ໂດຍ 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 ຖືວ່າຂໍເບິ່ງທາງໃນໄດ້ບໍ່ນີ້? ຂໍຖ່າຍທຳໄດ້ບໍ່? ທາງໃນ ໃນເຮືອນ. ເອົາ ໂອເຄ ຈັ່ງໃດກໍສູ້ຕໍ່ໄປເດີ ສາວທອງໄມ. ໂດຍ. ໂດຍ. ໂດຍ ສະບາຍດີ ສະບາຍດີດູນ້ອງຫຼ້າ ເບິດສອງສາມຄົນ. ນີ້ລະພີ່ນ້ອງເນາະ ກໍຄືເປັນເຮືອນຊານລານແປ້ນຂອງລາວ ຫຸ້ມກໍບໍ່ເບິດດອກພີ່ນ້ອງ ມັນເຮືອນຫຼັງໃຫຍ່ເນາະ ພຸ້ນນະ ຫຸ້ມບໍ່ເບິດ ເພາະວ່າຕັ້ງແຕ່ຜົວເພິ່ນຢູ່ພຸ້ນລະເພິ່ນເຮັດນະພີ່ນ້ອງ. ຕິດແຕ່ ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວອີລິຊິໄດ້ຂໍໂຕແລ້ວເດີພີ່ນ້ອງ ຝາກກົດໄລກົດຕິດຕາມຄືເກົ່າພີ່ນ້ອງ. ສະບາຍດີເດີພີ່ນ້ອງ.